ສະບາຍດີທຸກໆຄົນ ຢູ່ດີມີແຮງ. ພົບກັບບ່າວຖາວອນຄົນຢູ່ສວນ ພີ່ນ້ອງ. ມື້ນີ້ຜູ້ຂ້າຊິມາແນະນຳຮາກຢາພື້ນເມືອງບູຮານລາວເຮົາ ໃຊ້ກັນຕັ້ງແຕ່ບັນພະບຸລຸດມາ ພີ່ນ້ອງ. ມາເບິ່ງນຳກັນວ່າເພິ່ນຊິເປັນຢາໂຕໃດ ຮາກຢາອັນໃດ ພີ່ນ້ອງ. ເດ້ ນີ້ ຮາກຢານີ້ ເປັນຢາໃຊ້ກັນແຕ່ດັ້ງແຕ່ເດີມມາ. ພີ່ນ້ອງຊິເອີ້ນແນວໃດ ແຕ່ລະທ້ອງຖິ່ນ. ນີ້ເດີ ອັນນີ້ໝາກກະລະບວງ ພີ່ນ້ອງເອີຍ ເຄືອໝາກກະລະບວງ ເຄືອໝາກບວງ. ຜູ້ບາງຄົນກໍຊິເອີ້ນ ແຕ່ລະທ້ອງຖິ່ນກໍຊິເອີ້ນບໍ່ຄືກັນ ພີ່ນ້ອງ. ເອີ້ນໄປແນວເປັນຕາຢາກຫົວແດ່ກໍມີ ແຕ່ລະທ້ອງຖິ່ນນີ້. ແຕ່ທ້ອງຖິ່ນບ່າວຖາວອນເອີ້ນລະເຄືອຜັກບວງ ເຄືອຜັກກະລະບວງເດີ ພີ່ນ້ອງເດີ. ສັບພະຄຸນຄຸນປະໂຫຍດເພິ່ນກໍດີຫຼາຍຢ່າງເດີ ພີ່ນ້ອງເດີ. ບຳລຸງຫົວໃຈ ບຳລຸງປອດ ພວກທີ່ເປັນຕັງຊົງຂຶ້ນ ຕັງຊົງ ຄວາມດັນເດີ ພີ່ນ້ອງເດີ ໄຂມັນ. ນີ້ ພວກທີ່ນອນບໍ່ຫຼັບ ຄົນທີ່ນອນບໍ່ຫຼັບ ບໍ່ມັກນອນ ນອນມັກຍາກນະ ນອນຫຼັບ ວ່າຊັ້ນຊະ ພີ່ນ້ອງເດີ. ຫຼືວ່າພວກໃດ ຄົນຜູ້ໃດທີ່ເປັນຕຸ່ມເປັນຜື່ນເປັນຄັນ ນຳຕົນນຳໂຕ ນຳ ນີ້ແຫຼະ ເຮົານີ້ແຫຼະ ກໍເອົາໄປໃຊ້ເດີ ພີ່ນ້ອງເດີ. ອັນນີ້ບ່າວຖາວອນຊິມາກ່າວ ມາແນະນຳ ມາແບ່ງປັນໃຫ້ພີ່ນ້ອງຮັບຮູ້ນຳກັນເດີ ພີ່ນ້ອງເດີ. ຊິເວົ້າເປັນຂັ້ນຕອນເອົາເນາະ ພີ່ນ້ອງເນາະ. ຂັ້ນຕອນທຳອິດນີ້ກະ ບຳລຸງຫົວໃຈ ບຳລຸງປອດ ແລ້ວເຮົາຕັດເອົາເຄືອ ເຮົາໄປດຶງເອົາເຄືອເພິ່ນນີ້ລະ ດຶງເອົາເຄືອຜັກບວງນີ້ນະ ກໍມາພັກໆໆໆ ໄປຕາກແດດ ຊົງເປັນນ້ຳຊາກິນ. ຄົນໃດທີ່ເປັນພະຍາດຫົວໃຈເນາະ ແລ້ວກໍມາຊົງກິນມື້ເຊົ້າແລງ ມື້ລະຈອກຊົງກິນ. ຜູ້ໃດທີ່ເປັນພະຍາດປອດ ເຮົາຢາກບຳລຸງປອດ ເຮົາກໍເອົາໄປຊົງກິນຄືເວົ້າມານີ້ລະ ເຊົ້າ ແລງ ທ່ຽງ ຊົງກິນເປັນນ້ຳຊາ ຫຼືວ່າຕົ້ມກິນກໍໄດ້ເດີ ພີ່ນ້ອງເດີ. ຖ້າວ່າເຮົາບໍ່ທັນໄດ້ຕາກແຫ້ງ ເຮົາເອົາເມືອດິບໆສົດໆນີ້ ເຮົາກໍຕົ້ມກິນເລີຍກໍໄດ້ ກຳມືໜຶ່ງນີ້ລະ ກຳມືໜຶ່ງກໍໄດ້ໃສ່ນ້ຳ 2 ລິດ ກິນມື້ໜຶ່ງສາມເທື່ອ. ຄົນໃດທີ່ຢາກບຳລຸງປອດ ບຳລຸງຫົວໃຈ ກິນມື້ໜຶ່ງສາມເທື່ອກໍໄດ້ເດີ ພີ່ນ້ອງເດີ. ອັນນີ້ບາດນີ້ລະ ຜູ້ໃດທີ່ຕັງຊົງຄວາມດັນຄືກັນ ເອົາກຳມືໜຶ່ງນີ້ລະ ຕົ້ມກິນມື້ໜຶ່ງສາມເທື່ອ ໃສ່ນ້ຳ 2 ລິດຄືກັນເດີ ພີ່ນ້ອງເດີ. ແລະຜູ້ໃດບາດນີ້ ຖ້າວ່າລູກຫຼານເຮົາ ຫຼືວ່າຜູ້ໃຫຍ່ເຮົາກໍເປັນຜົດຜື່ນຄັນ ເຮົາກໍປິດເອົາປະມານກຳມືໜຶ່ງເດີ ພີ່ນ້ອງເດີ. ປິດເອົາໃບປະມານກຳມືໜຶ່ງ ກໍມາຕຳ ຕຳໃຫ້ມັນໝຸ່ນໆ ແລ້ວເຮົາກໍມາພອກມາທາ ມາພອກໃສ່ໃນບ່ອນມັນເປັນຕຸ່ມເປັນຜື່ນເປັນຄັນຫັ້ນແຫຼະ ພີ່ນ້ອງ ພູມແພ້ຫັ້ນແຫຼະເດີ. ຊິເຮັດໃຫ້ມັນຍຸບສະໝານແຜເຂົ້າໃນຮ່າງໃນກາຍເຮົາເດີ ພີ່ນ້ອງເດີ. ຖ້າຜູ້ໃດກິນເຂົ້າບໍ່ແຊບ ນອນບໍ່ຫຼັບ ບໍ່ມັກນອນ ນອນບໍ່ຢາກຫຼັບປານໃດຫັ້ນນະ ພີ່ນ້ອງ ກໍເອົາທັງເຄືອທັງໃບທັງອັນນີ້ແຫຼະ ມາຕົ້ມກິນເດີ ພີ່ນ້ອງເດີ. ມາຕົ້ມກິນເຊົ້າທ່ຽງແລງ ຕົ້ມກິນ ຫຼືວ່າເຮົາເຮັດແຫ້ງ ຊິເຮັດຊົງ ເປັນຊົງນ້ຳຊາກໍໄດ້ ເອົາມາກິນທຸກມື້ທຸກມື້ເນາະ ອາການຂອງເຮົາມັນກໍຊິຄ່ອຍດີຂຶ້ນມາເດີ ພີ່ນ້ອງເດີ. ຖ້າວ່າຜູ້ໃດທ້ອງຖິ່ນໃດເຄີຍໃຊ້ເຄີຍກິນ ແລ້ວກະຄອມເມັນມາບອກບ່າວຖາວອນແດ່ວ່າໃຊ້ແນວໃດ ເຮັດແນວໃດ. ສະໝຸນໄພຢາພື້ນເມືອງລາວເຮົານີ້ນະ ບູຮານນີ້ ແຕ່ວ່າທ້ອງຖິ່ນບ່າວຖາວອນໃຊ້ກິນກັນມາແຕ່ກີ້ແຕ່ກ່ອນ ແລ້ວກະແບບບ່າວຖາວອນເວົ້າມານີ້ແຫຼະ. ຖ້າຜູ້ໃດເປັນພະຍາດໂລຄາທີ່ເວົ້າມາເນາະ ພີ່ນ້ອງເນາະ ກໍເອົາໄປກິນລອງເບິ່ງເດີ ພີ່ນ້ອງເດີ. ເອົາໄປປະຕິບັດນຳກັນລອງເບິ່ງເນາະ ພີ່ນ້ອງເນາະ ກໍບໍ່ໄດ້ເສຍຫາຍຫຍັງເດີ ພີ່ນ້ອງເດີ. ເອົາໄປລວກກິນກັບແຈ່ວກັບຈຸກໍແຊບ ອັນນີ້ຫັ້ນ ນີ້ເອົາຍອດເພິ່ນນີ້ໄປລວກກິນນີ້ກໍແຊບ ໝາກເພິ່ນນີ້ ໝາກສຸກກໍແຊບ ພີ່ນ້ອງເອີຍ ນີ້ເດີ. ແຊບ ຫອມ ຫວານ ລູກຫຼານເຮົາມັກກິນແທ້ ຜູ້ເຖົ້າຜູ້ໂທກໍມັກກິນ. ອ້າວ ຜູ້ໃດເຈັບຜູ້ໃດເປັນເນາະ ຕາມພະຍາດທີ່ບ່າວຖາວອນກ່າວມາ ກໍເອົາໄປກິນໄປໃຊ້ເດີ ພີ່ນ້ອງເດີ. ຢ່າເຈັບຢ່າຈົນ ລ່ຳລວຍກັນ ຢູ່ດີມີແຮງເດີ ພີ່ນ້ອງເດີ. ສາທຸ ຢູ່ດີມີແຮງ.